ຫຼັງຈາກເຮົາລົງວິນໂດໃສ່ບັອກເອັກເຕີນໍ ແລະກໍຢູເອັສບີແລ້ວ, ທີນີ້ເຮົາມາລົງວິນໂດວ່າຊິລົງແບບໃດ. ຫຼັງຈາກເຮົາສ້າງວິນໂດໃສ່ໃນບັອກ ໃສ່ຢູເອັສບີແລ້ວ, ເຮົາມາລົງວິນໂດກັນເລີຍ. ເຮົາຈະລົງປະເພດຄອມອໍອິນວັນເນາະ, ມັນບໍ່ໄດ້ແຕກຕ່າງກັນລະຫວ່າງໂນ້ດບຸກກັບຄອມຕັ້ງໂຕະອໍອິນວັນທີ່ບໍ່ມີເຄສນີ້ ແມ່ນໝົດເນາະ. ແມ່ນທັງໝົດທັງປວງເລີຍ. ທີນີ້ເຮົາຈະມາສາທິດໃນການລົງວິນໂດເນາະ ຜ່ານຢູເອັສບີ ຫຼື ເອັກເຕີນໍນີ້ ມັນກໍເປັນເອັສເອັສດີຢູ່ໃນນີ້ແຫຼະ, ມັນບໍ່ໄດ້ແຕກຕ່າງກັນ. ກ່ອນອື່ນໝົດເຮົາກໍມາສຽບ ເບິ່ງນຳກັນ ເຮັດໄປນຳກັນ. ອັນນີ້ວິທີລົງວິນໂດຂອງອໍອິນວັນເດີ. ລູກຄ້າທ່ານໃດທີ່ມັກຊື້ອໍອິນວັນຈາກຂ້າພະເຈົ້າໄປ ບາງເທື່ອນີ້ກໍຢາກລົງວິນໂດເອງ ເຮັດເອງ ກໍເຮັດໄດ້ ເບິ່ງຕາມຄລິບນີ້. ວິທີການລົງວິນໂດເນາະ, ຫຼັງຈາກເຮົາສຽບເອັກເຕີນໍເຮົາໄປແລ້ວ ສຽບບັອກຢູເອັສບີໄປແລ້ວ ທຸກຢ່າງ ສຽບຢູເອັສບີ ເມົາສ໌ ແປ້ນພິມເນາະ ສຽບເຂົ້າໄປແລ້ວ ເຮົາມາເປີດນະ, ສັງເກດນະ ເຮົາກໍມາເປີດ. ຫຼັງຈາກເຮົາເປີດປຶບເນາະ ເຮົາພະຍາຍາມກົດດີລີດນີ້ຄ້າງໄວ້ ເພື່ອເຂົ້າສູ່ລະບົບຂອງໄບອອສ ສຳລັບອໍອິນວັນ. ກົດແບບນີ້ແຫຼະ, ກົດຢ້ຳໆໆໆຄ້າງໄວ້ແບບນີ້. ໃນເມື່ອວ່າເຂົ້າສູ່ໃນການຕັ້ງຄ່າຂອງໄບອອສແລ້ວ ໃຫ້ເຮົາເລື່ອນເນາະ ກົດປຸ່ມຕົວນີ້. ຕອນນີ້ນີ້ຄືເມົາສ໌ໃຊ້ບໍ່ໄດ້ ມີແຕ່ແປ້ນພິມ. ສະນັ້ນເຮົາເລື່ອນ ມັນຈະມີແມ່ນ ມີແອັດວານເນາະ ມີຕົວນີ້ຫັ້ນ ມໍນິເຕີນີ້ ແລ້ວກໍບູດ ແລ້ວກໍຊີຄິວຣິຕີ ແລ້ວກໍເຊບ ເອັກຊິດ. ເຮົາເລື່ອນ ເຮົາກົດຕົວນີ້ ເລື່ອນປຶບ ເຫັນບໍ່ ໜ້າຕ່າງມັນກໍຈະເລື່ອນໄປ. ເຮົາໄປປັບຕັ້ງຄ່າໃນການບູດ ໃຫ້ບູດຜ່ານເອັກເຕີນໍ ຫຼື ຢູເອັສບີ ເລື່ອນມາປຶບນີ້ ເຮົາກໍເລື່ອນເອົາຕົວນີ້ ເລື່ອນໜຶ່ງ ສອງ ສາມ ສີ່ ຕົວທີສີ່ນີ້ ເອົາບູດນີ້. ຫຼັງຈາກເຮົາເລື່ອນແລ້ວ ເຮົາກໍເລື່ອນລົງບ່ອນນີ້ແຫຼະ ອອບຊັນໜຶ່ງນີ້ແຫຼະ ເຮົາກໍກົດເອັນເຕີ ແລ້ວມາເລືອກຄຳວ່າຢູເອັຟໄອ. ຫຼັງຈາກເຮົາເລືອກແລ້ວ ເຮົາກໍກົດຄຳວ່າ F4 ເພື່ອເປັນການເຊບ ແລະ ບັນທຶກເນາະ ໃນການຕັ້ງຄ່າຂອງເຮົາ. ຫຼັງຈາກນັ້ນກໍກົດຄຳວ່າ F4 ແລ້ວກໍກົດເຢສ. ກໍຄືຕອນນີ້ນີ້ ມັນເຂົ້າມາທີ່ຂັ້ນຕອນຂອງໃຫ້ເຮົາເລືອກເນາະ ເພາະວ່າຄອມຕົວນີ້ຂອງເຮົານີ້ ມັນສາມາດລົງວິນໂດເປັນ 64 ບິດ ຫຼື 32 ບິດ ຂຶ້ນກັບເຮົາໄປເຊັກເບິ່ງຄອມຂອງລູກຄ້າກ່ອນວ່າ ຄອມລູກຄ້ານັ້ນມັນເປັນລະບົບປະຕິບັດງານຂອງ 64 ບິດ ຫຼື 32 ບິດ ປະມານນີ້. ສະນັ້ນຄືຄອມໜ່ວຍນີ້ ອໍອິນວັນນີ້ ຈະເປັນຄໍ i5 ເຈນ 3 ກະເປັນລຸ້ນໃໝ່ຂຶ້ນມາລະ. ສະນັ້ນເຮົາສາມາດເລືອກໃຫ້ມັນບູດ 64 ບິດເນາະ. ໃນເມື່ອເຮົາເລືອກແລ້ວ ເຮົາກໍກົດເອັນເຕີປຶບ ມັນຈະບູດເລີຍ. ເພາະເຮົາສ້າງວິນໂດຈາກກ່ອນທີ່ຈະລົງໃສ່ຢູເອັສບີ ເຮົາສ້າງມັນເປັນ 32 ບິດກັບ 64 ບິດເດ້. ສະນັ້ນເວລາເຮົາລົງ ເຮົາກໍຕ້ອງໄດ້ເລືອກ. ໃນເມື່ອເຮົາບູດແລ້ວ ມັນບູດຜ່ານລະບົບຢູເອັສບີໃຫ້ແລ້ວ ເອັກເຕີນໍແລ້ວ ເຮົາກໍເລືອກເປັນ 64 ບິດນະ. ໃນປັດຈຸບັນນີ້ລະບົບກໍປະຕິບັດງານກໍໃຊ້ 64 ບິດກັນໝົດລະ. ເຮົາມາຕິດຕາມນຳກັນໃນການລົງ, ແຕ່ຄລິບນີ້ນີ້ຈະຍາວໄປໜ້ອຍໜຶ່ງ ຕ້ອງໄດ້ອົດທົນເບິ່ງໄປນຳກັນ, ລໍຖ້າການປະເມີນຜົນໄປນຳກັນ. ນີ້ ສະແດງວ່າໄດ້ຜົນເນາະ. ຫຼັງຈາກເຂົ້າມາໜ້າຕ່າງນີ້ ເຮົາກໍໄປທີ່ໂຕທີ່ເນັກເລີຍ. ເຂົ້າໄປໂຕທີ່ເນັກ ເຂົ້າໄປໂຕທີ່ເນັກ ແລ້ວກໍກົດອິນສະຕໍນະ ອິນສະຕໍເຂົ້າໄປ. ຕິດຕາມກັນໄປນຳກັນເລີຍ ຍາວໄປນຳກັນເລີຍ. ແລ້ວກໍໂຕນີ້ເຮົາບໍ່ຈຳເປັນເນາະ ເຮົາຈະແອັກທີບລະຫັດຂອງວິນໂດ ແອັກທີບຂອງວິນໂດນີ້ ເນື່ອງຈາກວ່າເຮົາລົງໄປແລ້ວ ເຮົາໄປແອັກທີບເອົາເນາະ ຕໍ່ເວລາເອົາ. ຄືຈຸດນີ້ເຮົາບໍ່ມີລະຫັດໃນການໃຊ້ໂຕນີ້ ກໍບໍ່ຈຳເປັນໃຊ້ ເຮົາກໍກົດຂ້າມເລີຍ ກົດຄຳວ່າໂຕນີ້ I don't ນີ້ have a product key ນີ້ ແລ້ວກໍກົດໂຕນີ້ແຫຼະ ກົດປຶບ ຫຼັງຈາກນັ້ນເຮົາເລືອກເອົາໂຕທີ່ວິນໂດໂປຣນີ້ ຄລິກໃສ່ ເຫັນບໍ່ ມັນຈະໝາຍວ່າ 64 ບິດ. ຫຼັງຈາກນັ້ນກໍກົດຄຳວ່າເນັກເນາະ. ໃນເມື່ອກົດຄຳວ່າເນັກໄປແລ້ວ ບ່ອນນີ້ໃຫ້ເຮົາຄລິກຄຳວ່າຍອມຮັບຢູ່ນີ້ ມັນຈະມີຢູ່ນີ້ I accept ນີ້ ຄລິກເຂົ້າໄປປຶບ ແລ້ວກໍກົດຄຳວ່າເນັກ. ໃນເມື່ອວ່າເຂົ້າມາໃນຕ່າງນີ້ ໃຫ້ເຮົາເລືອກເອົາຕົວທີສອງ ຄຳວ່າຄັສຕອມນີ້ ເລືອກຕົວນີ້ ເລືອກເຂົ້າມາໜ້າຕ່າງນີ້ແລ້ວ ໃຫ້ເຮົາໄປລົບພາທິຊັນເນາະ. ພາທິຊັນນີ້ທີ່ລົງວິນໂດມາກັບເຂົາເຈົ້າຈະມີ 2C ແລະ 2D ແຕ່ເຮົາຊິລົບຟໍແມັດທັງໝົດ ເຮົາລົງວິນໂດໃໝ່ເລີຍ ສ່ຳວ່າເຮົາລ້າງເຄື່ອງປະມານນີ້. ຖ້າເຮົາເລືອກອີກວິທີໜຶ່ງເນາະ ບາງລູກຄ້າວ່າ ລົງສະເພາະວິນໂດ 2C ໃຫ້ແດ່ ເຮົາກໍລົງວິນໂດ 2C ເພື່ອຮັບປະກັນບໍ່ໃຫ້ຂໍ້ມູນເຂົາເຈົ້າຫາຍ. ຖ້າໃນກໍລະນີວ່າລູກຄ້າວ່າ ລ້າງເລີຍຊະ ຄອມເຮົາມັນຊ້າເກີນໄປ ແລ້ວກໍລົງວິນໂດໃໝ່ ແລ້ວກໍລົງໂປຣແກຣມໃໝ່ ກໍຍິ່ງເປັນການດີ ເຮົາກໍຟໍແມັດໄປເລີຍເນາະ. ທີນີ້ເຮົາກໍເລືອກຟໍແມັດແລ້ວ ຫຼັງຈາກເຕັກໃສ່ໄປແລ້ວ ກົດດີລີດເນາະ ກົດດີລີດ. ແລ້ວກໍເລືອກ delete. ຫຼັງຈາກເລືອກແລ້ວ ຖາມວ່າຕົວນີ້ເປັນຫຍັງຄືວ່າລົບບໍ່ໄດ້? ລົບບໍ່ໄດ້ ເພາະມັນເປັນຊ່ອງ external ຂອງເຮົາທີ່ເຮົາສຽບເຂົ້າໄປ ມັນເປັນຊ່ອງ USB ຂອງເຮົາ. ສະນັ້ນເຮົາລົບໄດ້ແຕ່ລະບົບໃນຕົວເຄື່ອງເນາະ. ອັນນີ້ຄືເຮົາລົບແລ້ວ ລົບແລ້ວ ບາງຄົນນີ້ຕ້ອງການຄຳວ່າແບ່ງ partition ເນາະ ແບ່ງໃຫ້ເປັນຊ່ອງ C ຊ່ອງ D. ສຳລັບອາຈານຂໍແນະນຳເລີຍ ໃນຕອນລົງ Windows ນີ້ບໍ່ຈຳເປັນຊິແບ່ງໃນຕອນນີ້. ຖ້າແບ່ງໃນຕອນນີ້ແລ້ວ ຫຼັງຈາກແລ້ວລະ ສົມມຸດວ່າຊ່ອງ C ເຮົາຂໍ້ມູນມັນບໍ່ພໍເນາະ ເຮົາຈະດຶງເຂົ້າມາລວມກັນຫັ້ນ ຄ່ອນຂ້າງຈະດຶງຍາກ. ສະນັ້ນບໍ່ຕ້ອງແບ່ງໃນຕອນນີ້ ກໍຄືເຮົາເລືອກເປັນຊ່ອງດຽວ ຫຼັງຈາກນັ້ນລົງ Windows ໃຫ້ມັນແລ້ວ ແລ້ວໄປແບ່ງ partition ຕາມຫຼັງ ຍິ່ງເປັນການດີເນາະ. ອັນນີ້ຄືເຄັດລັບເນາະ ໃນການລົງ Windows. ຫຼັງຈາກເຮົາເລືອກແລ້ວເນາະ ສົມມຸດວ່າເຮົາເລືອກລົງໃນຊ່ອງນີ້ ມັນເປັນຊ່ອງ SSD ລະ M.2 ລະ ເຮົາເລືອກແລ້ວປຶບ ມັນເປັນສີແບບນີ້ ແລ້ວກໍເຂົ້າໄປທີ່ next ເລີຍ. ຄລິກໃສ່ນີ້ ໃນເມື່ອຄລິກເຂົ້າໄປ ຫຼັງຈາກນັ້ນລະບົບຂອງການຕິດຕັ້ງຂອງ Windows ມັນຈະເລີ່ມ copy ໄຟລ໌ໃນການລົງ Windows ຢູ່ໃນ USB ຂອງເຮົາຫັ້ນນະ ລົງເຂົ້າໄປເນາະ ຕິດຕັ້ງຈົນເປັນທີ່ຮຽບຮ້ອຍ ຈົນກວ່າວ່າມັນຈະສຳເລັດ. ຕອນນີ້ເຮົາກໍມີແຕ່ວ່າລໍຢ່າງດຽວເນາະ. ເຮົາມາເບິ່ງເນາະ ເລີ່ມການປະມວນຜົນແຕ່ນີ້ຈົນຮອດ 100% ຫຼັງຈາກນັ້ນມັນກໍຈະສຳເລັດເສັດສິ້ນ. ເຮົາກໍມາເບິ່ງແຕ່ລະຂັ້ນຕອນ. ໂອເຄ ເຫັນບໍ່ 100% ປຶບ ລະບົບມັນກະຈະລັນເຂົ້າໄປຕິດຕັ້ງແຕ່ລະໂຕເລີຍ. ເຮົາກະໄດ້ລໍໄປ ມາຮອດຂັ້ນຕອນນີ້ ຕິດຕາມໄປນຳກັນໄປເລີຍ. ຫຼັງຈາກນັ້ນມັນບູດຕິດຕັ້ງແລ້ວ ລະບົບມັນຈະປະມວນຜົນເນາະ ມັນກະຈະແລ່ນເຂົ້າສູ່ໃນລະບົບຂອງ Windows ຂອງເຮົາ. ມາຮອດຂັ້ນຕອນທີ່ໃກ້ໆທີ່ຈະສຳເລັດລະ. ຂັ້ນຕອນນີ້ນີ້ເຮົາຕ້ອງໄດ້ປັບການຕັ້ງຄ່າໄດ້ໜ້ອຍໜຶ່ງເນາະ ປັບເພື່ອເຂົ້າສູ່ ເອີ້ນວ່າເຂົ້າສູ່ຂອງໜ້າຕ່າງຂອງ Windows ຫັ້ນແຫຼະ ເຫັນບໍ່? ເມົາສ໌ກໍເລີ່ມໃຊ້ງານໄດ້. ໃນເມື່ອວ່າມາຮອດຂັ້ນຕອນນີ້ ເຮົາກໍເລືອກໄປທີ່ຕົວນີ້ແຫຼະ ມັນຫາກກຳນົດໄວ້ໃຫ້ເຮົາເນາະ. ຫຼັງຈາກນັ້ນເຮົາກໍກົດຄຳວ່າ yes ເນາະ. ໃນເມື່ອກົດຄຳວ່າ yes ຕົວນີ້ກໍເຊັ່ນກັນເນາະ ຄືເຮົາແບບນີ້ເນາະ ເຮົາກໍບໍ່ຈຳເປັນໄປເລືອກຕົວອື່ນ ເຮົາກໍເລືອກເອົາຕົວນີ້ແຫຼະ ແລ້ວກໍກົດຄຳວ່າ yes ນະ ປຶບ. ໃນເມື່ອຄຳວ່າ yes ໃນຈຸດນີ້ນີ້ແນະນຳໃຫ້ເຮົາເລືອກເປັນຕົວທີ່ add ນະ ຄືຕົວນີ້ ເລືອກ add ປຶບ ໃຫ້ເຮົາຄລິກຢູ່ບ່ອນນີ້ເນາະ ຄລິກຄ້າງໄວ້ຢູ່ບ່ອນນີ້ນະ ເລືອກເອົາ Thailand ເລືອກເອົາປຶບ ກົດຄ້າງໄວ້ໂລດ ຈຶ່ງຢູ່ບ່ອນນີ້ແຫຼະ. ເວລາເລືອກມັນຈະຂຶ້ນໂຊມາແບບນີ້ ມັນຈະເຫັນຕົວ T ນີ້ແຫຼະ ນີ້ ຕົວນີ້ ເລືອກເອົາຕົວນີ້ ຄລິກປັບນະ. ຫຼັງຈາກນັ້ນກໍມາເລືອກຢູ່ທີ່ next ປຶບ next ໄປທີ່ next ແລ້ວ ແລ້ວກໍອອກມາແບບນີ້ ເພາະວ່າຄວາມເປັນຈິງແລ້ວມັນຕິກໄວ້ໃຫ້ເຮົາຢູ່ແລ້ວ ເປັນສີຟ້ານີ້ເນາະ. ຫຼັງຈາກນັ້ນກໍກົດຄຳວ່າ add. ມາຮອດຂັ້ນຕອນນີ້ ຖ້າເຮົາມີ Wi-Fi ເຮົາຢາກເຊື່ອມຕໍ່ເລີຍກໍເຊື່ອມຕໍ່ເນາະ ຖ້າເຮົາບໍ່ຢາກເຊື່ອມຕໍ່ກໍບໍ່ຈຳເປັນເນາະ. ຂໍແນະນຳໃຫ້ເປັນຄຳວ່າເລືອກ I don't ເນາະ ຕົວນີ້ເລີຍ ຄລິກເຂົ້າໄປປຶບ. ຫຼັງຈາກນັ້ນຮອດໜ້າຕ່າງນີ້ ເຮົາກໍບໍ່ຈຳເປັນໄປຄລິກຕົວນີ້ ເຮົາເລືອກເອົາຕົວນີ້ນະ ເຮັດຕາມອາຈານບອກ ຄລິກນີ້ປຶບນະ. ຫຼັງຈາກນັ້ນກໍຈະມີການປະມວນຜົນ ຄືຊື່ຕົວນີ້ແນະນຳໃຫ້ຂຽນເປັນແນວໃດກໍໄດ້ ຊື່ຕົວເອງກໍໄດ້ ຫຼືວ່າສັນຍາລັກຕົວໃດຕົວໜຶ່ງກໍໄດ້ ຂຽນຊື່ຕົວນີ້ເຂົ້າໄປ. ຫຼັງຈາກນັ້ນກໍຄລິກຄຳວ່າ next. ໂຕນີ້ມັນຖາມລະຫັດ password ເນາະ ເຮົາບໍ່ຈຳເປັນຈະໃສ່ກໍໄດ້ ຄັນເຮົາໃສ່ແລ້ວເຮົາກໍຕ້ອງໄດ້ຈື່ ເຮົາບໍ່ຈຳເປັນຈະໃສ່ ເຮົາກໍກົດຄຳວ່າ next. ໃນເມື່ອວ່າກົດຄຳວ່າ next ແລ້ວ ຕອນນີ້ກໍຄືມັນແລ້ວແລ້ວເດ້ ບາດນີ້ ຫຼັງຈາກນັ້ນກໍກົດຄຳວ່າ accept ກໍຖືວ່າຢືນຢັນ. ເຂົ້າມາຮອດໜ້າຕ່າງນີ້ ເຮົາກໍບໍ່ຈຳເປັນຈະກົດຕົວນີ້ ບໍ່ຕ້ອງກົດຫຍັງມັນ ໃຫ້ກົດຕົວນີ້ not ນີ້ not ນີ້ ປຶບ. ຫຼັງຈາກນັ້ນກໍລະບົບຂອງ Windows ໃນການລົງ Windows ເຮົາກໍຖືວ່າເປັນການສຳເລັດເສັດສິ້ນນີ້ ເຫັນບໍ່? ລົງງ່າຍໆ ເຮົາບໍ່ຈຳເປັນຈະໄປເສຍເງິນເປັນ 200,000 ປາຍ 100,000 ປາຍ 200,000 ປາຍ ລົງ Windows ໃຫ້ແກ່ຮ້ານ ເຮົາຮຽນເຮັດເອງ ເບິ່ງຄລິບນີ້ແລ້ວເຮັດເປັນເລີຍເນາະ. ຢາກເຂົ້າໃຈອັນໃດກໍຕິດຕໍ່ຫາ ຈະແນະນຳ ແລະ ຈະສອນວິທີເນາະ ໃນຂັ້ນຕອນຕໍ່ໄປ. ເຮົາລໍຖ້າການປະມວນຜົນເບິ່ງວ່າໜ້າຈໍມັນຊິເປັນແນວໃດ. ແນ່ ກໍຖືວ່າສຳເລັດເສັດສິ້ນ. ກ່ອນອື່ນໝົດ ມາຮອດໜ້າຕ່າງນີ້ແລ້ວ ເຮົາກໍຕ້ອງໄດ້ປັບເນາະ ປັບເມນູນີ້ແຫຼະ ປັບຄ່າໜ້າຈໍນີ້ແຫຼະ ໃຫ້ເຂົ້າໃນລະບົບເຂົ້າທີ່ເຂົ້າທາງເນາະ ເຮັດໃຫ້ມັນງາມໆ. ກ່ອນອື່ນໝົດກໍມາເຊື່ອມຕໍ່ອິນເຕີເນັດກ່ອນ ນີ້ ມາເຊື່ອມຕໍ່ອິນເຕີເນັດເນາະ. ຖ້າເຮົາມີອິນເຕີເນັດເນາະ ກໍມາເຊື່ອມຕໍ່ນີ້ເລີຍເນາະ. ນີ້ ເຮົາມາເຊື່ອມຕໍ່ອິນເຕີເນັດ. ໃນເມື່ອເຮົາເຊື່ອມຕໍ່ອິນເຕີເນັດແລ້ວ ບາດນີ້ເຮົາກໍມາປັບວັນທີເດືອນປີກ່ອນເດີ ຢ່າລືມເນາະ. ອັນດັບແລກ ຄລິກຂວານີ້ເນາະ ຄລິກຂວາ ນີ້ບໍ່ ຄລິກຂວາໃສ່ບ່ອນໃດ ຄລິກຂວາໃສ່ນີ້ ນີ້ ຕົວເລກນີ້ ເພາະວ່າວັນທີເດືອນປີມັນອາດຈະບໍ່ຖືກເດ້ເນາະ. ເຮົາຄລິກໃສ່ຕົວນີ້ປຶບ ເຮົາເລື່ອນໄປທີ່ຕົວນີ້ ປັບໃນລະບົບກ່ອນ. ຫຼັງຈາກນັ້ນກໍກົດຢູ່ທີ່ Auto Next ນີ້ ກົດປຶບ ລະບົບມັນກະຈະເລື່ອນແບບອອໂຕເມຕິກໃຫ້ເຮົາ ແຕ່ມັນຈະປ່ຽນປັບນີ້ ມັນກະຊິປ່ຽນມາເປັນຂອງ ເລືອກເອົາເປັນລະບົບຂອງ Bangkok Hanoi ນີ້ ເອົາໂຕນີ້ເນາະ. ຫຼັງຈາກນັ້ນກໍກົດຢືນຢັນລະບົບຂອງປັດຈຸບັນນະ ກົດປຶບ ແລ້ວວັນທີເດືອນປີມັນກໍຈະຖືກປ່ຽນທັນທີ. ຫຼັງຈາກນັ້ນກໍປິດໂຕນີ້ເຂົ້າໄປ. ໜ້າຕ່າງຂອງມັນກໍຍັງບໍ່ທັນໄດ້ໂຊຂຶ້ນມາທັງໝົດ. ເຮົາກໍຄລິກໜ້າຈໍ ຄລິກໃສ່ນີ້ແຫຼະ ຄລິກຂວາ ຄລິກຂວາປຶບ ແລ້ວກໍເລື່ອນມາໂຕນີ້. ເຮົາປັບໃຫ້ມີເມນູຂຶ້ນສູ່ຈໍເດ້ເນາະ. ນີ້ເຮົາກໍເປີດໃຫ້ເປັນພາບໃຫຍ່ໄປເລີຍ ແບບນີ້. ເຮົາກໍເລືອກໄປໂຕນີ້ ແລ້ວກໍເລື່ອນຂຶ້ນ ເລືອກຄຳວ່າ Desktop ນີ້ ໄອຄອນນີ້ ແລ້ວກໍໄປເຕັກເອົາໂຕນີ້ ສາມສີ່ໂຕນີ້ແຫຼະ ເຕັກເອົາບລັອກນີ້. ໃນເມື່ອເຕັກແລ້ວກໍກົດຄຳວ່າ Apply ແລ້ວກໍກົດຄຳວ່າ ໂອເຄ. ມາຮອດຂັ້ນຕອນນີ້ກໍຖືວ່າສົມບູນແບບ. ຕໍ່ໄປເປັນຂັ້ນຕອນທີ່ເຮົາຈະ ເອີ້ນວ່າຈະຕິດຕັ້ງໄດເວີເນາະ ລົງກາດຈໍ ລົງໄດເວີ. ເຮົາມາເບິ່ງວິທີການລົງໄປນຳກັນ ເພາະວ່າບລັອກຢູ່ໃນ External ນີ້ ຂ້າພະເຈົ້າໄດ້ແຖມໂປຣແກຣມໃຫ້ເລີຍຢູ່ໃນບລັອກ ຄົບເຊັດເລີຍ ທີ່ສອນວິທີການຕິດຕັ້ງໃນຂັ້ນຕອນຕໍ່ໄປເນາະ EP ຕໍ່ໄປ. ຫຼັງຈາກເບິ່ງແຕ່ລະຂັ້ນຕອນແລ້ວ ມາຮອດຄລິບນີ້ ເຮົາມາເບິ່ງຄລິບອີກຕໍ່ໄປ ເຮົາຈຶ່ງຈະໄດ້ຮຽນຮູ້ໄປນຳກັນເນາະ ລົງແຕ່ລະຂັ້ນຕອນຈົນຈົບສົມບູນແບບຂອງ Windows ໄປເລີຍເນາະ. ໂອເຄ ຂໍຂອບໃຈ.